ສະບາຍດີເນາະ, ມື້ນີ້ເຮົາກໍຊິມາຖ່າຍຄລິບວິດີໂອໃຫ້ພີ່ໃຫ້ນ້ອງໄດ້ຮັບຮູ້ໄວ້ເນາະ, ເລື່ອງບັກລຳ ບັກໝີ ບັກພອນໄຊ ບັກລີ້ ບັກຄຳແໝ່ງ ບັກວັນຂຽດ ບັກແຕ້ມປິງ ບັກລົມ ບັກລອດ ແລ້ວກໍຄອບຄົວບັກກອນໜ້າໝາ ແລ້ວຄອບຄົວບັກກີອີໄສ ບັກບຸນຫົວລ້ານເນາະ. ມື້ນີ້ເປັນມື້ວັນທີ 15 ເນາະ ທີ່ເຮົາໄດ້ຖ່າຍຄລິບວິດີໂອໄວ້ ແລ້ວລົງຕິກຕັອກ ແລ້ວກໍລົງຢູທູບເນາະ, ເພາະວ່າເຟສບຸກເຮົານີ້ໂດນແບນໄປແລ້ວເນາະ ແຕ່ບໍ່ຮູ້ສາເຫດຫຍັງເນາະ. ເພາະສະນັ້ນເຮົາຊິບອກໃຫ້ພີ່ໃຫ້ນ້ອງ, ມື້ນີ້ເປັນມື້ວັນທີ 15 ປີ 2026 ເນາະ, ໃນເວລາ 6 ໂມງແລງ 5 ໂມງແລງເນາະ, ເຮົາໄດ້ຖ່າຍຄລິບວິດີໂອໄວ້. ກໍເລື່ອງທ້າວໝີ ທ້າວລຳ ທ້າວລີ້ ທ້າວພອນໄຊກັບຂ້ອຍນີ້ ຖືວ່າບໍ່ໄດ້ຜິດ ຖືວ່າໄດ້ຜິດກັນຮ້າຍແຮງແລ້ວວ່າຊັ້ນຊະເນາະ, ຂໍໂທດຂໍອະໄພນຳ ເວົ້າຜິດໜ້ອຍໜຶ່ງ. ເພາະວ່າຜິດກັນຮ້າຍແຮງ ດຽວນີ້ຫັ້ນ ການເຄື່ອນໄຫວເນາະ ເຮົາຊິບອກເນາະ. ໜຶ່ງນີ້ກໍຄືຟາມງົວຟາມຄວາຍເນາະ ບ້ານຫ້ວຍຊອຍ. ສອງມານີ້ແມ່ນເຂດໜອງມ່ວງ ແກ້ວມັນຊິໄປເນາະ. ສາມມານີ້ແມ່ນເຂດອັດຕະປື ສາລະວັນເນາະ. ມານີ້ມາໃນຖານະເຈົ້າແຂວງເຈົ້າເມືອງເນາະ. ດຽວນີ້ເຮົາຊິຂໍແຈ້ງການເນາະ, ຖ້າຜູ້ໃດພົບເຫັນຄົນພວກດັ່ງກ່າວນີ້ ເປັນຄົນທີ່ວ່າສ້າງບັນຫາໃນສັງຄົມລາວເນາະ, ເລື່ອງທີ່ໄປທີ່ມານີ້ເຮົາບໍ່ຂໍສະຫຼຸບ ເພາະວ່າເຮົາຂໍສະຫຼຸບກັບເຈົ້າໜ້າທີ່ ເຮົາກໍເວົ້າໃຫ້ຟັງແລ້ວເຫດຜົນ. ຄັນມຶງບໍລິສຸດໃຈ ມຶງມາເວົ້າກັນ ເຮົາບອກກັນນະ ເຮົາເວົ້າກັນນະ ດີກວ່າມຶງຊິໄປໃສ່ຮ້າຍປ້າຍສີນີ້. ເຮົາມາເກັບກາຟົງກາເຟ ຫາເງິນຫາທອງ ເຮົາລ້ຽງປາກລ້ຽງທ້ອງເນາະ, ກໍມາຜິດມາຖຽງເຮົາ ແລ່ນເຂົ້າກະລາງເຮືອນເຂົາ ປະກົບຊິທຳລາຍເຮົາຫັ້ນແຫຼະ ວ່າຊະ. ດຽວນີ້ຫັ້ນ ເຮົາຂໍແຈ້ງການໄວ້ເນາະ ໃນວັນທີ 15 ປີ 2026 ທ້າວໝີ ທ້າວລຳນີ້ເປັນຄົນສ້າງບັນຫາເລື່ອງລາວທັງເບິດ. ທ້າວໝີ ທ້າວລຳ ທ້າວລີ້ ທ້າວຄຳແໝ່ງ ທ້າວວັນຂຽດ ທ້າວລົມ ທ້າວລອດ ທ້າວກີອີໄສ ທ້າວບຸນຫົວລ້ານ ແລະ ທ້າວກອນ ແລ້ວກະອີໄໝຫຼັກ 2 ເນາະ. ພວກທີ່ບໍ່ທັນໄດ້ເອີ້ນຊື່ນີ້ຫຼາຍ ພວກມຶງຫັ້ນມັນຜິດເບິດແລ້ວ. ພວກມຶງກໍ່ບັນຫາ ສ້າງບັນຫາ ສ້າງຄວາມປັ່ນປ່ວນ ໂຄດແມ່ພວກມຶງຫັ້ນ. ຄັນກູລາກໍວ່າກູລາ ຄັນກູບໍ່ລາກໍເວົ້າໃຫ້ກູລາ. ພວກມຶງເຈດຕະນານີ້ມັນຈົງໃຈຂອງເຈົ້າເມືອງເຈົ້າແຂວງ ຄະດີຢາບ້າ. ພີ່ນ້ອງເອີຍ ເຮົານີ້ບໍ່ໄດ້ສູບຢາບ້າ ຂາຍກໍບໍ່ໄດ້ຂາຍ ເຮົາຢືນຢັນດ້ວຍຄວາມບໍລິສຸດໃຈ. ແຕ່ວ່າພວກມັນສ້າງຂຶ້ນມາເບິດ ນີ້ ສ້າງຂຶ້ນມາເບິດ ສ້າງຂຶ້ນມາເບິດແລ້ວກໍຍຸແຍ່ ຢາກໃຫ້ເຮົານີ້ຜິດ ຢາກລົບລ້າງຄະດີ. ໝາຍເຖິງວ່າມັນຫັ້ນແກ້ບັນຫາບໍ່ຕົກ.